ບ່າວ ແລະ ເຈົ້າສາວ ພ້ອມດ້ວຍທັງພໍ່ດອງແມ່ດອງ ທັງສອງຝັ່ງສອງຝ່າຍ ໄດ້ພາລູກພາຫຼານຈູງແຂນເຂົ້າສູ່ປະຕູວິວາເປັນທີ່ຮຽບຮ້ອຍກັນແລ້ວ ແລະນັ້ນກໍມອບເປັນກຽດໃຫ້ແກ່ຊ່າງພາບງານຂອງເກັບພາບງາມໆ ໄວ້ເປັນທີ່ລະນຶກ ໃຫ້ຄົນລຸ້ນຫຼັງໄດ້ເບິ່ງວ່າຜູ້ໃດເປັນລຸງ ຜູ້ໃດເປັນປ້າ ຜູ້ໃດເປັນອາ ນ້າບ່າວ ໂດຍມື້ນີ້ຄົບໜ້າພໍຕາທັງສອງຝັ່ງສອງຝ່າຍ ແລະໃນໂອກາດຕໍ່ໄປນີ້ ເພື່ອໃນງານນີ້ມີຄວາມໝາຍຄວາມສຳຄັນ ກໍຢາກຂໍຮຽນເຊີນທ່ານຜູ້ຕາງໜ້າ ເປັນກຽດໃຫ້ແກ່ທັງສອງຝັ່ງສອງຝ່າຍ ໄດ້ກ່າວຈຸດປະສົງໃນງານຄ່ຳຄືນມື້ນີ້ ພ້ອມດ້ວຍຄຳຊີ້ແນະແນວທາງໃຫ້ແກ່ທັງລູກທັງຫຼານ ແລະ ພ້ອມດ້ວຍຄຳຂອບໃຈຕໍ່ປະທານແຂກຜູ້ມີກຽດ ທີ່ໄດ້ເສຍສະຫຼະເວລາອັນມີຄ່າມາສະແດງຄວາມຍິນດີກັນແລະກັນ. ໃນໂອກາດຕໍ່ໄປນີ້ ຢາກຂໍຮຽນເຊີນທ່ານ ພົນໂທ ຄຳກິ່ງ ທຸຍລາມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຫົວໜ້າກົມໃຫຍ່ຕຳຫຼວດ ໃນໂອກາດຕໍ່ໄປນີ້ ຂໍເຊີນ. ທ່ານປະທານແຂກຜູ້ມີກຽດ ອັນນີ້ຂໍຮຽນບັນດາທ່ານການນຳ ອະດີດການນຳທີ່ເຄົາລົບນັບຖືຢ່າງສູງ, ຮຽນບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖືຮັກແພງທັງຫຼາຍ. ຕາງໜ້າໃຫ້ແກ່ເຈົ້າພາບສອງຝ່າຍ, ຂ້າພະເຈົ້າຂໍສະແດງຄວາມຍິນດີຕ້ອນຮັບບັນດາທ່ານແຂກທີ່ມີກຽດ. ພ້ອມດຽວກັນນີ້ ກໍຂໍສະແດງຄວາມຂອບໃຈເປັນຢ່າງຍິ່ງ ທີ່ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍ ທີ່ສະຫຼະເວລາອັນມີຄຸນຄ່າ ເຂົ້າຮ່ວມງານສ້າງຄອບຄົວໃໝ່ ລະຫວ່າງ ທ້າວ ສົມຫວັງ ບຸນມີໄຊ ແລະ ນາງ ໃບເຟີນ ຄຳດີ ຜູ້ເປັນລູກ ເປັນຫຼານ ເປັນນ້ອງຂອງພວກຂ້າພະເຈົ້າ. ຍ້ອນຄວາມຮັກຂອງຄູ່ບ່າວສາວ ຊຶ່ງໄດ້ຮູ້ຈັກມັກຄຸ້ນກັນມາເປັນໄລຍະເວລານານສົມຄວນ. ໂດຍອີງໃສ່ການເຫັນດີເຫັນພ້ອມຂອງເຈົ້າພາບເຖົ້າແກ່ສອງຝັ່ງສອງຝ່າຍ ແລະ ພິເສດ ໂດຍໄດ້ຮັບການຕົກລົງອະນຸຍາດຈາກການຈັດຕັ້ງທີ່ກ່ຽວຂ້ອງ, ລູກຫຼານຂອງພວກຂ້າພະເຈົ້າທັງສອງ ຈຶ່ງໄດ້ຕັດສິນໃຈສະຫຼະຄວາມເປັນໂສດ ແລະ ສ້າງຄອບຄົວເປັນຜົວເມຍ ເພື່ອດຳລົງຊີວິດຢູ່ຮ່ວມກັນ. ຂໍແຈ້ງໃຫ້ບັນດາທ່ານຮັບຊາບນຳກັນວ່າ ໃນຕອນເຊົ້າມື້ນີ້ ທັງພໍ່ແມ່ເຖົ້າແກ່ສອງຝ່າຍ ກໍໄດ້ຈັດທຳພິທີບາສີສູ່ຂວັນໃຫ້ຄູ່ບ່າວສາວ ຕາມຮີດຄອງປະເພນີອັນດີງາມຂອງຊາດ ໂດຍມີຍາດຕິພີ່ນ້ອງ ແລະ ການຈັດຕັ້ງທີ່ກ່ຽວຂ້ອງ ເຂົ້າຮ່ວມເປັນສັກຂີພະຍານ